ກຳລັງຍ່າງລົງຮອດວັດພີ່ນ້ອງ ຊິຮອດວັດແລ້ວແຫຼະພີ່ນ້ອງ. ອັນນີ້ກໍຊ່ອງເຂົາເນາະ ຊ່ອງພີ່ນ້ອງ 20 ຊ່ອງ ຊ່ອງພີ່ນ້ອງເອີຍ. ນີ້ບັນຍາກາດກໍທົ່ງໄຮ່ທົ່ງນາເຮົາພຸ້ນເດ້ເນາະ ກຳລັງຍ່າງລົງພີ່ນ້ອງເອີຍເນາະ. ກຳລັງຍ່າງລົງໄປພີ່ນ້ອງເອີຍ ພຸ້ນເຂົ້າ ໂອ້ຍ ສຸກຖີບເລີຍ ເຂົ້າບໍ່ທັນໄດ້ກ່ຽວພີ່ນ້ອງເອີຍ. ມັນໄດ້ວັດພີ່ນ້ອງເອີຍເນາະ. ເຂົ້າພີ່ນ້ອງເອີຍ ພຸ້ນ. ນີ້ ເຂົ້າພີ່ນ້ອງເອີຍ ແລ້ວບຸນພຸ້ນແຫຼະ ຈັ່ງຊິໄດ້ກ່ຽວເນາະ. ອັນນີ້ເຂົ້າເຂົາເດີພີ່ນ້ອງເອີຍ ເຂົ້າເຂົາ ເຂົ້າເຂົາ ພີ່ນ້ອງເອີຍ. ເອົາລະພີ່ນ້ອງເອີຍ. ຮາໂຫຼ ມັນຍ່າງເມືອເອງມັນບໍ່? ໂອ້ຍ ຕາຍ ອາບນ້ຳໃຫ້ແດ່ ອາບນ້ຳໃຫ້ແດ່. ຍ່າງມາເອງ ມັນມາ ໄດ້ຍິນສຽງໄຫ້ຢູ່. ໂອ້ ສະເພາະຫາທາງນີ້ຢູ່ ຫາຢູ່ທາງນີ້ບໍ່ເຫັນ ເມືອຮອດພຸ້ນແຫຼະ. ອາບນ້ຳໃຫ້ແດ່ ອາບນ້ຳໃຫ້ແດ່ ມັນຢາກນອນແດ່ນະຫະ. ໂອ້ ລົດຫາຢູ່. ໄດ້ມາຕໍ່ຍອດອຸປະໂມທະນາເປັນເງິນອີກ 20,000 ກີບ ກະສາທຸເດີ ແມ່ອອກແຜນພ້ອມດ້ວຍຄອບຄົວ ຂໍໃຫ້ໝູ່ເຈົ້າຢູ່ດີມີແຮງ ໝົດຄອບຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ນອນຫຼັບຝັນດີ ມີບຸນນຳຕື່ມ ຂໍໄດ້ເງິນແສນໃບ ເງິນພັນ ຂໍໄດ້ແກ້ວມະນີໂຊກ ຂໍສຸຂຸມທຸກຄົນ ໃຫ້ຄອບຄົວໃນເຮືອນໃນຊານ ກິດສິ່ງໃດໃນຊອງ ປະກອບໄປດ້ວຍຄວາມງາມຄວາມດີ ຂໍອານິສົງຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນພະປະທານທີ່ປະດິດສະຖານໃນສາລາຫໍແຈກ ວັດປັດຕະທານສອງແຫ່ງນີ້ ຂໍ ຕອນນີ້ຕົ້ນທາງຊິແຫ່ເຂົ້າເດີພີ່ນ້ອງ ບຸນກະຖິນເນາະ ບຸນກະຖິນຊິເລີ່ມແຫ່ແລ້ວ ບຸນກະຖິນລາວໄທພີ່ນ້ອງເອີຍ ບຸນກະຖິນໄທທີ່ວັດສະຫວ່າງສິລາລາມ ເມືອງຫຼວງຄຳເພັງເຮົາເນາະ. ຕອນນີ້ຕົ້ນທາງແມ່ກໍຍາດໂຍມກຳລັງກຽມຊິແຫ່ພີ່ນ້ອງເອີຍເນາະ. ນີ້ເດ້ ຈຸດຊິແຫ່ເຂົ້າມາພີ່ນ້ອງເອີຍ. ນີ້ກຳລັງກຽມອອກໄປພີ່ນ້ອງເອີຍ ຕົ້ນ ພີ່ນ້ອງເອີຍ ຕົ້ນແຫ່ພີ່ນ້ອງ ກຽມແລ້ວ. ມາເຕົ້າໂຮມກັນພີ່ນ້ອງເອີຍ ເອົາໄວ້ ກຽມແຫ່ ນີ້ໆໆ ເອີຍ ຈະເອ ເຕົ້າໂຮມພີ່ນ້ອງເອີຍ ຈຸດເຕົ້າໂຮມຊິແຫ່ ກຽມແຫ່ຕໍ່ຜ້າປ່າພີ່ນ້ອງເອີຍ ເດ້. ເນາະ ເຕົ້າໂຮມເສັ້ນທີເລກ 13 ໃຕ້ພີ່ນ້ອງເອີຍເນາະ. ເອົາພີ່ນ້ອງເອີຍ ໄປ ເດີ ເດີ ເພິ່ນກຳລັງເລີ່ມມາແລ້ວ. ເອີຍ ນີ້ໆໆ ມາ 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 ເອີຍ ໂອ້ຍ ນັ່ງກັນມາໜ້ອຍ ດຽວກ່ອນເດີ ໄດ້ໆໆ ໂອ້ຍ. ຜູ້ເຈົ້າພຸ້ນນະ ໄປຢູ່ທາງ ຢູ່ໃນທາງພຸ້ນ ໄປ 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 ຢ່າມາຢູ່ທາງນອກໆນີ້. ຫັ້ນແຫຼະ ຈັ່ງວ່າ ຫັ້ນແຫຼະ ຈັ່ງວ່າ ມັນກໍມີຄວາມຂາດຕົກບົກຜ່ອງ ມາເຕົ້າໂຮມກັນພີ່ນ້ອງເອີຍ ເອົາໄວ້ ກຽມແຫ່ ນີ້ໆໆ ເອີຍ ຈະເອ ເຕົ້າໂຮມພີ່ນ້ອງເອີຍ ຈຸດເຕົ້າໂຮມຊິແຫ່ ກຽມແຫ່ຕໍ່ຜ້າປ່າພີ່ນ້ອງເອີຍ ເດ້. ເນາະ ເຕົ້າໂຮມເສັ້ນທີເລກ 13 ໃຕ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄປ ໄປ ເດີ ເດີ ເພິ່ນກຳລັງເລີ່ມມານະ. ເອີຍ ນີ້ໆໆ ມາ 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 ເອີຍ ໂອ້ຍ ນັ່ງກັນມາໜ້ອຍ ດຽວກ່ອນເດີ ໄດ້ໆໆ ໂອ້ຍ. ເອົານ້ຳມາແຫ່ຕົ້ນເດີ ແຫ່ຕົ້ນ ອັນນີ້ກະກຽມພີ່ນ້ອງເອີຍ ກະກຽມຫຼາຍ ຄົນກໍມາກມາຍ ຫຼາຍ ກະກອງຫຼາຍເນາະ ຫຼາຍພີ່ນ້ອງເອີຍ ຄົນ. ໂອ້ຍ ແນມກ້ອງລູກ ເອີ ໂອ້ຍ ຢ່າບັງ ຢ່າບັງຫຼາຍ ເອີ ນີ້ເດ້. ກຽມແລ້ວພີ່ນ້ອງເອີຍ ກຽມແລ້ວ ກຽມແລ້ວ ພຸ້ນ ກຽມແລ້ວພີ່ນ້ອງເອີຍ ເຕົ້າໂຮມພຸ້ນ ພຸ້ນເດ້ ຄົນຫຼາຍພີ່ນ້ອງເອີຍ ພຸ້ນ. ກຽມແລ້ວ ເລີ່ມແຫ່ແລ້ວພີ່ນ້ອງເອີຍ ບຸນກະຖິນ ບຸນກະຖິນລາວໄທພີ່ນ້ອງເອີຍ. ຖືດີໆລູກ ຖືດີໆ ຖືດີໆ ຜູ້ບ່າວນ້ອຍຖືຕົ້ນພີ່ນ້ອງເອີຍ ນີ້ໆ ກຽມແລ້ວ ກຽມແລ້ວ ເດ້ ຜູ້ບ່າວນ້ອຍຖືຕົ້ນເດີ ຖືຕົ້ນນີ້ແຫຼະນະ ຈະແຫ່ບຸນກອງກະຖິນພີ່ນ້ອງເອີຍ ກຽມແລ້ວ ກຽມແລ້ວ. ມາ ເລີ່ມຕົ້ນເວລາຕອນນີ້ກະ 9 ໂມງປາຍແລ້ວພີ່ນ້ອງເອີຍ ກຽມແຫ່ແລ້ວພີ່ນ້ອງເອີຍເນາະ ເອີ. ເອົາຈັກໜ່ອຍ. ຂະໜາດບໍ່ໃກ້ເດ້. ລົງ ຍ່າ ຍ່າ ຖອຍລົງ. ໃສ່ແລ້ວ ຂໍສຽງໜ່ອຍ. ຂໍສຽງໜ່ອຍ ຂໍສຽງໜ່ອຍ.